ນັດມາເດືອນ 4 ປີໃດຫັ້ນນະ ບາດນີ້ນະ ເບິ່ງດູ ຊິເບິ່ງໃນບົດບັນທຶກນີ້ພີ່ນ້ອງເອີຍນີ້ ເພາະວ່າເພິ່ນໄດ້ລົງໄວ້ແລ້ວ ລາຍລະອຽດຢູ່ໃນນີ້ເນາະ. ໂດຍ. ບົດບັນທຶກການສູ່ຂໍການໝັ້ນ ບາດນີ້ກະລະຫວ່າງທ້າວໄຊເນາະ ເພິ່ນລົງຊື່ທ້າວໄຊກັບນາງຕຸກເດີພີ່ນ້ອງເດີ. ອັນນີ້ກະຊິມີດຣາມາບໍ່ ຫຼືຈັ່ງໃດ ຖ້າເກີດວ່າທ້າວໄຊນາງຕຸກເຂົ້າເບິ່ງຢູ່ເນາະ. ວ່າເຮົາຕາມ ອ່ານຕາມເອກະສານເນາະ. ແມ່ນໆ ໄປຕາມເອກະສານຫັ້ນແຫຼະ. ເອກະສານຈ້ຳກາຢ່າງດີ. ບ້ານແກ້ງແຮດ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ອັນນີ້ກະນາງຕຸກກະອາຍຸ 18 ປີເນາະ ລູກຊາວໄຮ່ຊາວນາຄືກັນ ບ້ານດົງໝາກແງວ ອັນນີ້ເມືອງອຸທຸມພອນ ແຂວງສະຫວັນນະເຂດ. ລວມຄ່າສິນສອດຄ່າດອງນີ້ເປັນເງິນສົດເທົ່າໃດຈ້ອຍ? ຈື່ບໍ່ຈື່? ຈື່. ລ້ານເດ້ພີ່ນ້ອງເອີຍ 15 ລ້ານກີບ. ສ່ຳກັນເລີຍ. ສ່ຳກັນໃດ. ເອົ້າ ສ່ຳກັນກັບອັນນີ້ບໍ່? ສ່ຳກັບພໍ່ບໍ່? ແມ່ນ ຄຳ 2 ສະຫຼຶງ ງົວສອງໂຕ. ມັດຈຳສິນສອດນີ້ ນັດມື້ແຕ່ງດອງເດືອນ 4 ລາວ ປີ ປີ 2026. ປີນີ້ແຫຼະ ຮອດ ແລ້ວ ປີນີ້ແຫຼະນີ້ ຮອດແລ້ວ. ແມ່ນ ໄດ້ມາແຕ່ງດອງ. ສະແດງວ່າພໍ່ຈ້ອຍຕ້ອງໄດ້ເມືອເຄຍເລື່ອງນີ້ອີກ. ແມ່ນອີ່ຫຼີເດ້ນີ້ເນາະ ຊິໄດ້ເມືອເຄຍອີ່ຫຼີເດ້ນີ້. ແມ່ນແລ້ວ ຕ້ອງເມືອເລັ່ງລັດ. ມັນຮອດມື້ຮອດເດືອນແລ້ວໄດ໋ນີ້. ໄດ້ໄຫວ້ໄດ້ຂໍອີກໄດ໋ນີ້. ທາງນີ້ຕ້ອງໄປໄຂວ້ນະ ຄັນທາງນັ້ນບໍ່ມາບອກ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເອີ ອັນນັ້ນຢູ່ນຳໃຜ? ຢູ່ນຳ ເອົາມາເບິ່ງຢູ່ໃບ ເດ້. ເພາະວ່າ 4 ປີໜ້າບໍ່ຈັກ ເຂົາບ່າວຈ້ອຍກັບບ່າວດີຖາມມື້ເຊົ້ານີ້ເນາະ ລາວເວົ້າເນາະ. ແມ່ນ. ລາວຈົກໃຫ້ເບິ່ງບໍ່ ບໍ່ດີ? ແມ່ນ ລາວຈົກໃຫ້ເບິ່ງ. ເດືອນ 4 ບໍ່? ເດືອນ 4 ເດືອນ 4 ເດືອນ 4 ດຽວນີ້ 2026 ແລ້ວຫວາ? ເດືອນ 4 ແລ້ວ ເດືອນ 2026 ເນາະ. ແມ່ນ ດຽວນີ້ຮະ ເພາະວ່າແຕ່ປີ 2025 ພຸ້ນເດ້ ພາກັນຂໍກັນຫາ ຈົນໄດ້ລູກໄດ້ເຕົ້າເລີຍ. ໂດຍ. ຕ້ອງໄດ້ຄຸຍກັນແລ້ວ. ກໍແຕ່ທັນໄດ້ມີລູກເນາະ. ແມ່ນແລ້ວ. ແຕ່ຍັງນ້ອຍ. ອັນນີ້ຊິໄດ້ເອົາລູກເຂົ້າພາຂວັນນີ້ແຫຼະບາດ ແລ້ວຈົບງານພໍ່ຈ້ອຍແລ້ວບັດ ຈົບງານແຕ່ງພໍ່ເດ້ ແຕ່ງລູກອີກແລ້ວບັດ. ງານແຕ່ງພໍ່ ງານແຕ່ງລູກ ລົງກັນໃຫ້ມັນຫຼາຍ. ແມ່ນລະພີ່ນ້ອງເອີຍເນາະ ດຽວຖ້າເບິ່ງເອກະສານກ່ອນ. ເບິ່ງເອກະສານຂອງພໍ່ຈ້ອຍຊິເມືອ ເຊື່ອຄັກແທ້ພໍ່ຈ້ອຍ. ໂອ້ ເອກະສານເຈົ້າຕ້ອງເກັບໄວ້ດີໆເດ້ພໍ່ຈ້ອຍ ຈະເຮັດເອກະສານເຫ່ຍນີ້ ໂອ້ຍ ພໍແຮງເຈົ້າ. ຈັກຊິໄປເອົາຢູ່ໃສຕິ? ເນາະ ເຂົາເອົາເອກະສານບໍ່? ເອກະສານເພິ່ນຊິແຕ່ງງານ ອັນລູກເຂີຍເພິ່ນບໍ່? ນ້ອງຕຸກ ນ້ອງຕຸກກັບນ້ອງໄຊ. ນ້ອງໄຊເນາະ ຂ້ອຍກໍລືມວ່ານ້ອງໄລແລ້ວມື້ນີ້ ໄຊເນາະ. ນ້ອງຕຸກກັບຜົວລາວ ພີ່ນ້ອງເອີຍ. ພໍ່ຈ້ອຍຊິເມືອໃຫ້ເຂົາແຕ່ງຕາມຮີດຕາມຄອງບໍ່? ແມ່ນ. ແມ່ນຢູ່ບໍ່ລະ? ເບິ່ງຄືກັນໄດ້ ບໍ່ແມ່ນເອົາຂອງເຈົ້າຂອງມາເດ້. ແມ່ນ. ງາມຢູ່ບໍ່ລະ? ບໍ່ລະ ອ່ານເອກະສານນະ ອ່ານໃຫ້ຟັງແດ່. ໃບ ພຸ້ນໄປນັ່ງທາງພຸ້ນໃຫ້ບໍ່ລາວອ່ານ. ລາວເຂົ້າໄປອ່ານແດ່. ໄປນັ່ງອ່ານ ດັງໆນະ. ອ້າວ ໄປໆໆ ເຈົ້າເປັນເຖົ້າແກ່ໃນງານນີ້ ເຈົ້າໄປຟັງນຳໄດ້ມື້ນະ. ເຈົ້າໄປຟັງນຳມື້ນະເນາະ ເຈົ້າຕ້ອງອ່ານໃຫ້ຟັງ. ເພິ່ນໄປກ່ອນໝູ່ເດ້. ບົດບັນທຶກບໍ່ນີ້ນະ? ບົດບັນທຶກລະ ລາວໄປຟັງ ບົດບັນທຶກການສູ່ຂໍການໝັ້ນເນາະ. ສະບາຍດີພີ່ນ້ອງ ສະບາຍດີເນາະ ສະບາຍດີສື່ມວນຊົນທຸກຄົນທຸກທ່ານທຸກຊ່ອງເນາະ. ໂດຍ. ຄືອ້າຍຈ້ອຍນີ້ເພິ່ນວ່າ ເພິ່ນຊິໄປເລັ່ງເນາະ ຊິໄປເລັ່ງໄປລັດ ທີ່ວ່າເລື່ອງຂອງນ້ອງຕຸກຫັ້ນແຫຼະ ລູກສາວເພິ່ນເນາະ ກັບນ້ອງໄຊເນາະ ວ່າອ້າຍຈ້ອຍນີ້ລາວເຂົ້າໃຈວ່າບົດບັນທຶກນີ້ ເພິ່ນບັນທຶກໄວ້ວ່າເດືອນ 4 ປີ 2025 ຫຼື 26 ເດືອນ 4 ລາວນະພີ່ນ້ອງເອີຍ ທີ່ວ່າບັນທຶກກັນໄວ້ວ່າຊິຮອດມື້ແບບວ່າຜູກຄໍຕໍ່ແຂນຫັ້ນນະ. ມັນຊິຮອດມື້ວັນນັດໝາຍກັນແລ້ວບໍ່? ແລະຍັງບໍ່ຮູ້ວ່າເພິ່ນນັດໝາຍເດືອນ 4 ປີໃດຫັ້ນນະ ບາດນີ້ນະ. ເບິ່ງດູ ຊິເບິ່ງໃນບົດບັນທຶກນີ້ພີ່ນ້ອງເອີຍນີ້ ເພາະວ່າເພິ່ນໄດ້ລົງໄວ້ແລ້ວ ລາຍລະອຽດຢູ່ໃນນີ້ເນາະ. ໂດຍ. ບົດບັນທຶກການສູ່ຂໍການໝັ້ນ ບາດນີ້ກະລະຫວ່າງທ້າວໄຊເນາະ ເພິ່ນລົງຊື່ທ້າວໄຊກັບນາງຕຸກເດີພີ່ນ້ອງເດີ. ອັນນີ້ກະຊິມີດຣາມາບໍ່ ຫຼືຈັ່ງໃດ ຖ້າເກີດວ່າທ້າວໄຊນາງຕຸກເຂົ້າເບິ່ງຢູ່ເນາະ. ວ່າເຮົາຕາມ ອ່ານຕາມເອກະສານເນາະ. ແມ່ນໆ ໄປຕາມເອກະສານຫັ້ນແຫຼະ. ເອກະສານຈ້ຳກາຢ່າງດີ. ບ້ານແກ້ງແຮດ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ອັນນີ້ກໍນາງຕຸກກໍອາຍຸ 18 ປີເນາະ ລູກຊາວໄຮ່ຊາວນາຄືກັນ ບ້ານດົງໝາກແງວ ອັນນີ້ເມືອງອຸທຸມພອນ ແຂວງສະຫວັນນະເຂດ. ລວມຄ່າສິນສອດຄ່າດອງນີ້ເປັນເງິນສົດເທົ່າໃດຈ້ອຍ? ຈື່ບໍ່ຈື່? ຈື່ ລ້ານເດ້ພີ່ນ້ອງເອີຍ 15 ລ້ານກີບ. ຊ່ຳກັນເລີຍ. ຊ່ຳກັນໃດ. ອ້າວ ຊ່ຳກັນກັບອັນນີ້ບໍ່? ຊ່ຳກັບພໍ່ບໍ່? ແມ່ນ ຄຳ 2 ສະຫຼຶງ ງົວສອງໂຕ. ມັດຈຳສິນສອດນີ້ ນັດມື້ແຕ່ງດອງເດືອນ 4 ລາວ ປີ ປີ 2026. ປີນີ້ແຫຼະນີ້ ຮອດ ປີນີ້ແຫຼະນີ້ ຮອດແລ້ວ. ແມ່ນ ໄດ້ມາແຕ່ງດອງ. ສະແດງວ່າພໍ່ຈ້ອຍຕ້ອງໄດ້ເມືອເຄຍເລື່ອງນີ້ອີກ. ແມ່ນ ອີ່ຫຼີເດ້ນີ້ເນາະ ຊິໄດ້ເມືອເຄຍອີ່ຫຼີເດ້ນີ້. ແມ່ນແລ້ວ ຕ້ອງເມືອເລັ່ງລັດ. ມັນຮອດມື້ຮອດເດືອນແລ້ວໄດ໋ນີ້. ໄດ້ໄຫວ້ໄດ້ຂໍອີກໄດ໋ນີ້. ທາງນີ້ຕ້ອງໄປໄຂວ້ນະ ຄັນທາງນັ້ນບໍ່ມາບອກກ່ອນເດ້. ໂອ້ຍ ເຮົາກໍຕ້ອງທາງຝ່າຍຍິງລະໄປໄຂວ້. ແມ່ນໆໆ ຮອດແລ້ວແກ້ວດອງເອີຍເນາະ. ແມ່ນ ຄັນວ່າ ຮອດຍາມຮອດມື້ຮອດຄາວແລ້ວໄດ໋. ເອົາເລີຍເດີບາດນີ້. ເຂົາເຈົ້ານັດວັນທີຢູ່. ປູ່ຍ່ານ້ອງຕຸກເຂົ້າມາເບິ່ງ ອ້າວ ບ່າວລາວມາໃສ່ຈອດ ເດືອດອີກແລ້ວພີ່ນ້ອງເອີຍ ເດືອດອີກແລ້ວບາດນີ້ເນາະ. ອັນນີ້ບໍ່ແມ່ນວ່າທີມງານເຮົາຢາກເດືອດໃດ໋ ເພາະວ່າເຮົາອ່ານແຕ່ເອກະສານເນາະ. ແມ່ນ. ບໍ່ ໃນມື້ນັ້ນນະ ບ່າວລາວກໍໄປຄືກັນ ໄປຖ່າຍຄລິບນີ້ແຫຼະ ມື້ເຂົາເຈົ້າມາສູ່ຂໍກັນນະ ເຮົາກໍຮູ້ ເພິ່ນກໍຮູ້ຄືກັນ ປູ່ຍ່ານາງຕຸກກໍຮູ້ເນາະ. ມັດຈຳຄ່າສິນສອດເປັນເງິນນີ້ ມື້ນະເພິ່ນເອົາເງິນໃຫ້ເນາະ ລ້ານໜຶ່ງ ລ້ານກີບນີ້ ໝູສອງ ໝູໜຶ່ງໂຕ ມື້ທີ່ມາຂໍຫັ້ນນະ ມັດຈຳ 1 ລ້ານກີບ ແລ້ວກໍໝູໜຶ່ງໂຕ ບາດນີ້ ຍັງເຫຼືອ 14 ບໍ່? ເພິ່ນເວົ້າຢູ່ບໍ່? ຖ້າເຮົາມັດຈຳໄປຊັ້ນ. ບໍ່. ມັດຈຳນີ້ມັນກ່ຽວກັນຢູ່ບໍ່? ເພິ່ນວ່າ ບາດນີ້ມາແຕ່ງເດືອນ 4 ລາວນີ້ ປີ 2026 ນີ້ ແມ່ນໄດ້ມາແຕ່ງດອງນີ້ ເງິນນີ້ 10 ລ້ານ ບາດນີ້ ຄຳ 1 ສະຫຼຶງ ງົວໜຶ່ງໂຕ ບາດມື້ມາແຕ່ງນີ້ ຍັງຄ້າງໄວ້ນຳໂຕທ້າວນີ້ ຫາບໍ່? ເງິນ 5 ລ້ານກີບ ຄຳ 1 ສະຫຼຶງ ງົວໜຶ່ງໂຕ ກໍຄືມື້ມາແຕ່ງນະ ເອົາເງິນ 10 ລ້ານນະມາວາງນຳ. ຄຳສະຫຼຶງໜຶ່ງ. ຄຳສະຫຼຶງໜຶ່ງ ສ່ວນທີ່ວ່າ 5 ລ້ານນີ້ຄືຄ້າງໄວ້ນະ ບັດເລີກລາກັນຈັ່ງໄດ້ຈ່າຍ. ເວົ້າພື້ນເງິນໂຕ 1 ລ້ານນະ ເອົາໃຫ້ ຄ້າຍໆວ່າພໍ່ຈ້ອຍເອົາໃຫ້ 5 ແສນ ມື້ກີ້ນີ້ ເອົາໃຫ້ເພິ່ນຊື່. ຖ້າຫາກຝ່າຍຊາຍບໍ່ມາປະຕິບັດຕາມບົດບັນທຶກນີ້ ຝ່າຍຍິງຈະສົ່ງສິນສອດຄືນໃຫ້ຝ່າຍຊາຍ ເພິ່ນນະ. ນີ້ແຫຼະຄືຮອດມື້ແລ້ວ ມີແຕ່ທາງອັນແຈ່ວດອງເຈົ້າຜູ້ແລເພິ່ນຊິມາບອກເດ້ເນາະວ່າ ຍັງບໍ່ທັນເດີດອງເອີຍ ຈັ່ງຊັ້ນຈັ່ງຊີ້ ເລື່ອນໄປກ່ອນເດີ. ຂໍເລື່ອນເນາະ. ຂໍເລື່ອນ. ແຕ່ທາງນີ້ກໍຕ້ອງໄປໄຂວ້ເພິ່ນໄດ໋ ລາງເທື່ອເພິ່ນລືມເດ້. ແມ່ນໆ. ຖ້າທາງຜູ້ຍິງບໍ່ໄປເວົ້າໄປຖາມນີ້ ເພິ່ນກໍຊິເຮັດລືມເລີຍເດ້ເນາະ. ແມ່ນແລ້ວ. ອຶ້ງເລີຍບໍ່? ເຮົາບໍ່ເຂົ້າໃຈຕົວນີ້. ຕ້ອງໃຫ້ໝໍລາວພາໄປ ພະຍານຍິງ ມື້ລະເນາະ ຄັນບໍ່ ໝໍລາວຊິພາໄປບໍ່ມື້ໜ້າ? ໄປໄດ້ຢູ່ ບໍ່ແລ້ວເນາະ ເພິ່ນກໍຊິໄປຫາ ອັນຜູ້ໃດເປັນອັນ ຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະ. ຜູ້ໃຫຍ່ພຸ້ນແຫຼະ. ເນາະ ເຮົາກໍບໍ່ແມ່ນອັນຜູ້ຫຼັກຜູ້ໃຫຍ່ເດ້. ບໍ່ແມ່ນເຈົ້າໂຄດ. ເຮົາກໍບໍ່ກ້າ ຈັກໜ້ອຍກໍຊິວ່າເຮົາໄປນັ້ນເດ້ເນາະ. ແມ່ນ. ກໍຊິວ່າເຮົານັ້ນອີກ ຜູ້ຫຼັກຜູ້ໃຫຍ່ຜູ້ພາໄປ ຜູ້ມາເວົ້າມາ ຜູ້ມາຮັບຂັນຂໍຫັ້ນນະ. ມື້ນັ້ນຫັ້ນແຫຼະ. ເພິ່ນກໍມີຜູ້ຫຼັກຜູ້ໃຫຍ່ຄືກັນ. ຄົນບ້ານໜອງມະແງວຫັ້ນນະ. ກໍຕ້ອງໄປກັບເພິ່ນນັ້ນແຫຼະ ຫຼືອ້າຍຈ້ອຍບໍ່ໄປກໍໄດ້ ເພິ່ນແຕ່ງຕັ້ງທາງນັ້ນໄປກໍໄດ້ຫັ້ນນະ. ກໍຮອດມື້ຮອດວັນແລ້ວ ຮອດແລ້ວໄດ໋ອ້າຍຈ້ອຍເອີຍ. ມັນຮອດແລ້ວ ມັນຊິຕົກເປັນເດືອນ 5 ແລ້ວດຽວນີ້ນະ. ແມ່ນ ເລີ່ມແລ້ວໄດ໋ບາດນີ້. ຄັນວ່າ ຄັນທາງນີ້ບໍ່ໄປ ຂວາງໄປຂວາຍແຮງ ເຂົາເຈົ້າແຮງສະບາຍແລ້ວ ຢູ່ແບບນັ້ນແຫຼະ ເສີຍໄປເລີຍ. ຖ້າເຂົາບໍ່ທວງບໍ່ທັນກໍໃຫ້ເຂົາມາ ອັນບອກກັນເຈືອໆເນາະ. ອັນນີ້ພີ່ນ້ອງຫຼັກຖານເນາະ ບໍ່ແມ່ນຊິວ່າ ຈັບໄອ້ຈ້ອຍ ບໍ່ແມ່ນວ່າເຮົາຊິ ມັນມີບົດບັນທຶກກັນຄັກແນ່ເດ້ນີ້. ແມ່ນຊິໃສ່ຮ້າຍ ປະທັບຕານາຍບ້ານອີກຕ່າງຫາກເດີນີ້ ພີ່ນ້ອງເອີຍນີ້ເນາະ. ມັນເລື່ອງຫຍັງຂອງບ່າວລາວ ອອກກ່ອນ. ໃນຖານະເປັນອ້າຍໝູ່ນີ້ແຫຼະ. ເອົາອີກແລ້ວ. ຂ້ອຍຄິດວ່າ ເລື່ອງນີ້ຂ້ອຍຄິດວ່າ ແລ້ວແລ້ວ ໄວ້ຫຼາຍປີຫັ້ນນະ ເກີນເທົ່າ ໄປມາຫາໄດ້ຫັ້ນນະ. ອັນນີ້ແຫຼະ ມັນທີ່ຈິງ ກໍບໍ່ໄດ້ເຫິງເນາະ ບໍ່ໄດ້ເຫິງໃດ ທີ່ວ່າເພິ່ນນັດໝາຍກັນໄດ້ຫັ້ນນະ. ບໍ່ແມ່ນຊິວ່າຄືຂອງ ແບບດຽວກັບພໍ່ຈ້ອຍນີ້ແຫຼະ ພໍ່ຈ້ອຍກໍເດືອນ 4 ຄືກັນນີ້. ປີໜ້າ ສີ່ກໍສີ່ປີໜ້າ. ເຫິງໄດ້ຂະໜາດກໍຮອດ ຍັງຄົບ ຄົບຮອບເນາະ ດຽວນີ້ກໍເດືອນ 4 ເດ້ ຍັງປີໜຶ່ງເຈົ້ານະ ຄົບຮອບນະແມ່ນອັນນັ້ນ ຕຽມໂລດ ອ້າຍຈອຍກໍໄດ້. ພໍ່ຈອຍມີຄວາມຄິດເຫັນຈັ່ງໃດບາດນີ້? ເພິ່ນຮູ້ແລ້ວ. ຮະ? ແຈ່ວດອງ ພໍ່ຈອຍ ເຈົ້າຊິເອົາແນວໃດບາດ? ຍັງວ່ານີ້ແຫຼະ. ເຈົ້າຊິໄດ້ເມືອຢູ່ບໍ່? ໄດ້ເມືອຢູ່ ໄດ້ເມືອ ເນາະ. ຊິເມືອບໍ່? ເມືອ ຊິເມືອຫາເພິ່ນຜູ້ຮັບຜູ້ເພິ່ນເຊັນນີ້ແຫຼະ. ແມ່ນ ຜູ້ໃຫຍ່ຫັ້ນແຫຼະເນາະ. ແມ່ນ. ຜູ້ໃຫຍ່ເອື້ອຍນ້ອງນຳບ້ານດົງໝາກງຽວຫັ້ນແຫຼະ. ໃນບ້ານມາຫຍັງ ເພິ່ນກໍຊິແນະນຳເຈົ້າໄປຫາຜູ້ນັ້ນຜູ້ນີ້ດອກ. ເຈົ້າກໍຖືເອກະສານເປັນໄດ້ ຮອດເດືອນຮອດປີມັນໄດ້. ຄຳເພິ່ນບໍ່ມີກໍເພິ່ນຊິວ່າເລື່ອນກໍເລື່ອນ ກໍແລ້ວແຕ່ເພິ່ນໂຕນະ. ນີ້ເຮົາກໍຍັງບໍ່ເວົ້າໄປກ່ອນບໍ່ໄດ້. ລາງເທື່ອເພິ່ນມີເງິນເພິ່ນເຕັມຖົງຢູ່ ກໍໃຜຊິຈັກເພິ່ນຕຽມໄວ້ໃສເນາະ. ແມ່ນ. ເຮົາບໍ່ຮູ້ໄດ້ໂຕນະ. ເງິນ 10 ລ້ານ ງົວໂຕໜຶ່ງ ຄຳ 1 ສະລຶງ. ຄຳ 2 ສະລຶງ. ບໍ່ແລ້ວ ມື້ ສະລຶງໜຶ່ງ. ມື້ນີ້ແຫຼະ ມື້ນັດມາແຕ່ງມາກັນ. ໂອ້ ຫຼາຍເຕີບເດ້ພີ່ນ້ອງເອີຍ. ຄຳກະແພງຊ້ຳຄູ່ມື້ນີ້. ບາດລະເທົ່າໃດແລ້ວນີ້? 80,000 ບໍ່ ໄດ້ຍິນນຳໂຊຊຽວ. ແມ່ນ ເຫັນໃນໂລກໂຊຊຽວດອກ ເຮົາຕຳບັນຊີ. ຈັກແມ່ນຫຼືບໍ່? ນັ້ນເຮົາກໍບໍ່ໄດ້ເຂົ້າຮ້ານຄຳ. ຮະ? ມັນຂຶ້ນໄດ້ ຄ່າເກີດສົງຄາມນີ້ ແຕ່ນ້ຳມັນຍັງວ່າຊື້ກັນບໍ່ທັນແນ່. ໃຫ້ເບົາດີເບິ່ງຢູ່ ເບົາດີ ເທົ່າໃດແທ້? ເງິນ 10 ລ້ານ ງົວອີກໂຕໜຶ່ງ. 55 ລ້ານກັບ 2 ແສນກີບ. ດຽວນີ້ບໍ່? ແມ່ນ. 55 ລ້ານກັບ 2 ແສນກີບ ບວກລົບຄູນຫານເບິ່ງ ວ່າມັນຈັກໝື່ນ. 28 ລ້ານ 2 ສະລຶງ. ອ້າວ ໜັກເຕີບຢູ່ຊະເນາະ. ແມ່ນ. ເງິນ 2 ສະລຶງ 28 ລ້ານ. ສະລຶງໜຶ່ງ. ສະລຶງໜຶ່ງກໍ ແມ່ນບໍ່? ສະລຶງໜຶ່ງ. ຄັນສະລຶງໜຶ່ງກໍ 14 ລ້ານເນາະ. 14 ລ້ານ ບວກເງິນ 10 ລ້ານ ສົດອີກ ຊິມາວາງອີກ 10 ລ້ານ. ງົວອີກບໍ່? 24 ລ້ານອີກ ບວກງົວເຂົ້າໄປອີກ. ງົວຈັກໝື່ນໜຶ່ງ. ບໍ່ຕ່ຳກວ່າ 6 ລ້ານເນາະ. 50 ລ້ານໄດ້ ລວມທັງຈັດງານຈັດຫຍັງ ບໍ່ຕ່ຳກວ່າ 50 ລ້ານ. ໜ້າຊິໄດ້ເລື່ອນໄປແລ້ວ ເບິ່ງໃຫ້ເຂົາກໍໄດ້ເນາະ. ແມ່ນ. ຖ້າເກີດວ່າຜູ້ນ້ອງຕຸກໄດ້ເບິ່ງຄລິບນີ້ກໍຄົ້ນຄວ້າເດີເນາະ. ຕ້ອງຖາມແກ້ວຖາມລອງແດ່ເນາະ ປຶກສາກັນແດ່ເນາະ. ຄັນບໍ່ຄົ້ນຄວ້າກໍໃຫ້ມາຄອບພໍ່ຈ້ອຍ ບໍ່ທວງບໍ່ທັນແລ້ວເນາະ. ເຈົ້າ ເວລາອັນເຈົ້າຢູ່ ສົມມຸດວ່າໂທຫານ້ອງຕຸກນັ້ນ ເຈົ້າໄດ້ເວົ້າກັບແກ້ວກັບລອງຢູ່ບໍ່? ບໍ່ໄດ້ເວົ້າບໍ່? ອໍ ວ່າ ຄືວ່າມີເວລາກ່ອນເຈົ້າຊິເມືອກໍບໍ່ແລງ ກໍລອງໂທຄຸຍກັນເບິ່ງກັບແກ້ວກັບລອງ ແນວນັ້ນແນວນີ້ໄດ້ ກໍໂທຖາມເບິ່ງ ມັນຮອດເດືອນ ຮອດມື້ຮອດວັນມັນໄດ້ ລອງເອີຍ ມັນກໍຊິງ່າຍຫັ້ນນະ. ເລື່ອງນີ້ສົມມຸດວ່າເຮົາເຮັດໃຫ້ງ່າຍກໍງ່າຍເດ້ ເຮົາເຮັດໃຫ້ຍາກກໍຍາກເດ້ເລື່ອງ. ແມ່ນບໍ່ ພໍ່ຈ້ອຍ? ແມ່ນແລ້ວ. ປຶກສາກັນເນາະ. ຖືວ່າພາກ ໄອ້ລາວອ່ານກີ້ນີ້ ຖືວ່າອ່ານຕາມເອກະສານ ແລ້ວກໍຝາກໄປເຖິງ ຝາກເລີຍບໍ່? ຝາກເລີຍແລ້ວ ວ່າໃຫ້ຄົ້ນຄວ້າກັນຫັ້ນນະ. ມັນຮອດເດືອນແລ້ວເດ້ ຮອດເດືອນແລ້ວກໍຄົ້ນຄວ້າກັນ ຈັກໜ້ອຍທາງນີ້ໄປເລັ່ງລັດລະ ອັນນັ້ນໃດ ກໍຄອບກັນ ຕຽມຖ້າຄອບກັນ ຄັນບໍ່ມີເນາະ ອ້າຍຈ້ອຍ. ແມ່ນ. ຫຼືເຈົ້າຈະໃຫ້ແຕ່ງເລີຍບໍ່? ມັນກໍ ຄັນບໍ່ມີກໍຄອບກັນ. ເອີ ແຕ່ວ່າເອົາຕາມຮີດຕາມຄອງ. ຂໍເລື່ອນໄປກ່ອນເດີດອງເອີຍ. ແນວໃດກໍຕ້ອງໄດ້ຄຸຍກັນນະ ໃນເລື່ອງນີ້ເນາະ. ເລື່ອງນີ້ຕ້ອງເຖິງອັນ ຜູ້ຫຼັກຜູ້ໃຫຍ່ ເຖົ້າແກ່ນາງໂຮມອີກແລ້ວ. ແມ່ນ. ແລ້ວມັນແຫຼະ ຊັ້ນເພິ່ນເຮັດຂຶ້ນມາຫຍັງບົດບັນທຶກ ຄັນມັນບໍ່ມີຄວາມໝາຍເນາະ ພໍ່ຈ້ອຍ. ຖືວ່າພໍ່ຈ້ອຍຍັງໄດ້ກຳດ້າມຢູ່. ມັນຮອດປີຢູ່ບໍ່? ແມ່ນຍັງບໍ່ຮອດປີຊະບໍ່? ຍັງບໍ່ຮອດນະ ແຕ່ວ່າເພິ່ນຈົດບົດບັນທຶກໄວ້ເດ້. ບາງຄົນຜູ້ເຂົາມີຂໍມື້ນີ້ແຕ່ງມື້ອື່ນກໍມີ ຜູ້ເຂົາມີ. ກໍແມ່ນແລ້ວ ໄປຫາເງິນກ່ອນ ເຂົາຈັ່ງມາຂໍບັດນີ້. ເອົາແຫຼະ ແຕ່ງເລີຍ. ບໍ່ແມ່ນເດືອນ 4 ປີ 2027 ວ່າເບິ່ງໃໝ່ດູ ອ້າຍຈ້ອຍ. ເອົາມາເບິ່ງໃໝ່ດູຫາ. ລືມເບິ່ງປີບໍ່ກີ້ນີ້. ໂອ້ຍ. ເອີ ຖ່າຍຄລິບໄປແລ້ວບໍ່ກ້າລົງເລີຍເນາະ. ເຂົາບອກປີ 2027 ບໍ່ແຮງອີກແລ້ວ. ເຂົ້າໄປເບິ່ງເນາະ ເຈົ້າບໍ່ເຂົ້າໄປນັ່ງເບິ່ງນຳກັນອີກຢູ່ພຸ້ນ. ຂ້ອຍຈັ່ງໄດ້ເຫັນນຳ. 26. 26. 26 ເນາະ ອັນນີ້ ທຳປີໜ້າມັນກໍ 27 ແລ້ວບໍ? ບົດບັນທຶກນີ້ເດືອນ 9. ເຂົາເຈົ້າກໍຂໍໄວ້ແຕ່ທີແລກເນາະ ເດືອນ 5 ເດືອນ 6 ພຸ້ນ. ບັນທຶກນີ້ເດືອນ 9 ເນາະ. ຢູ່ ໄປໝົດລະພອດລະພຸ້ນ. ບ້ານດົງໝາກແງວວັນທີ 20. ລາວຊິໂອນໄປຊັ້ງ. ບໍ່ແມ່ນເນາະ. ວັນທີ 20 ເດືອນ 6 ປີ 2025. ພອດແລ້ວທາງໃນວັດ. ພອດແລ້ວ. ທີ່ເຮົາໄປຂໍນະ ເຮັດບົດບັນທຶກກັນນັ້ນແຫຼະພີ່ນ້ອງ. ນີ້ ມັນຄ້ຳກາງພໍ່ບ້ານຂ້າງໃນບໍ່? ນີ້ຫັ້ນແຫຼະ ນີ້ນະ ວັນທີ 20 ເດືອນ 6 ປີ 2025. ນັ້ນແຫຼະມັນສັກສິດໄດ໋ນະ. ອ້າວ 20 ເດືອນ 6 ປີ 2025. ຄືກົດໝາຍບ້ານເມືອງໃຫ້ເນາະ. ໃກ້ຊິຮອດປີ ແລ້ວ. ແມ່ນມັນລະ. ແມ່ນແລ້ວ. ເກັບໄວ້ດີໆເດີ ເພື່ອໄວ້ເປັນຫຼັກຖານ. ເສຍແລ້ວລະຕິ. ຄືວ່າລາວກໍເປັນຄົນເກັບໄດ້ດີເດ້ນີ້ເນາະ. ແມ່ນໆ ໃສ່ໃຈ ເກັບເບິດໄດ້ເອກະສານນະ ທຸກສິ່ງທຸກຢ່າງເບິດ. ຄືກັນ. ໄກໂດຂະໜາດໃຫຍ່ຕະຫຼອດເນາະ ຍັງດີ ຍັງບໍ່ເສຍ. ໃບອັນຫຍັງ ຍັງຈື່ ໃບທາງເຮືອນເຂົານ້ອງແຕນີ້ແຫຼະ. ຢູ່ນຳເຈົ້າບໍ່? ຢູ່ນຳເຂົາຕະກີ້ ບາດນີ້ສົ່ງບ່າວຕຽງ. ອໍ ໃບອັນເຮືອນຕອນຢູ່ບ້ານໂນນສັນນີ້ບໍ່? ແມ່ນ. ເອົາສົ່ງບ່າວຕຽງໄປແລ້ວ. ສົ່ງແລ້ວ. ເພິ່ນອັນນັ້ນແລ້ວ ເພິ່ນເຮັດໂຕໃໝ່ແລ້ວເນາະ ໂຕນັ້ນຫະ. ໂຕເຈົ້າສົ່ງນະເພິ່ນເຮັດແລ້ວບັດນີ້ ເພິ່ນເຮັດໂຕໃໝ່ແລ້ວ ເພິ່ນລຶບລ້າງຊື່ເຂົາອອກແລ້ວ ເພິ່ນເຮັດໂຕໃໝ່. ດຽວມັນເຂົາບໍ່ມີຜູ້ເອົາມ້ຽນ ເຂົາເວົ້າ. ອໍ ເຂົາເລີຍມາຝາກໄວ້. ແລະຊ່ວງນັ້ນນັ້ນ ເຂົາວ່າຢ້ານນັ້ນ ທາງຂ້ອຍນີ້ໄປຈຳເອົາເງິນວ່າ ໃບນັ້ນນະ. ຈຳ ອໍ ຈຳໄດ້ແຫຼະ ມີແຕ່ໃບຊື້ຂາຍເນາະ. ທີ່ເຂົາເຈົ້າເວົ້າວ່າເຈົ້າຢາກຂາຍທີ່ດິນບໍ່? ແມ່ນ. ແລ້ວກໍຊິໄປເຮັດແນວຫ້ອງລູກ. ບໍ່ແມ່ນແນວເນາະ. ແມ່ນວ່າມັນຊິຂາຍງ່າຍຂາຍຫຼາຍຕິພໍ່ຈ້ອຍ. ແມ່ນ ແຕ່ເພິ່ນຢາກຂາຍຕອນນີ້ກໍຍັງ ເພື່ອຊິມີຄົນຊື້. ໄດ້ແລ້ວ ມັນບໍ່ໄດ້ແມ່ນອັນນັ້ນເດ້. 150,000. ເອົານຳແມ່ 150,000. ໂອ້ຍ ເຫຼືອເງິນໃນໃຈເດ້. ທັງເຮືອນທັງອັນນັ້ນນະ ບໍ່ ແມ່ນ ທັງເຮືອນທັງດິນ. ທັງເຮືອນທັງດິນ. ເພິ່ນຊິຂາຍ 150,000 ເພິ່ນວ່ານະ. ມັນກວ້າງແຫຼະ 40 ຄູນ 40 ເທື່ອເພິ່ນຫຼຸດໃຫ້ກໍມີ ຄັນມີເງິນນະ ຈ້າໂດຍເຮຍ. 150,000 ບ້ານເຮົາບໍ່ຊິຈົກໃຫ້ດຽວນີ້ເດ້. ວ່າຈ້ອຍໄດ້ຢາກໄດ້ ໃຫ້ຕິດຢູ່ ເພິ່ນຢາກໄປຢູ່ທາງນັ້ນ. ເອົານະແມ່ ໂອ້ຍ ຍາກ. 150,000 ເງິນໄທ. 100 ລ້ານນະ. ເອົາຍັງຊິຈົບຄລິບໄວ້ກ່ອນ. ອັນ 100 ລ້ານ. ເອີ ເພິ່ນຢາກຂາຍ 150,000 ເນາະ. ແມ່ນ ຄັນບໍ່ລາວເດ້ປະກາດ. ບໍ່ມີຜູ້ຢາກຊື້ໃຫ້ຂ້ອຍນະບໍ່ ພໍໄດ້ອັນປູກກ້ວຍຂ້ອຍກໍໄດ້. ເອີ ເບິ່ງຊິຄົ້ນຄວ້າເບິ່ງກ່ອນ 150,000. ໂອ້ ລາວຊິເປັນ ເທື່ອລາວມີຍາດຕິພີ່ນ້ອງຫັ້ນນະເນາະ. ໄດ້ຍິນທາງຜູ້ຫຼັກຜູ້ໃຫຍ່ເພິ່ນເວົ້າມາດອກ ອັນນີ້ກໍໄດ້ ເຮົາເວົ້າກັນໃນທີມງານນີ້ແລ້ວ. ຫ້ອງນ້ຳກໍມີ ນ້ຳສ້າງ ນ້ຳສ້າງມີບໍ່? ຍັງ. ນ້ຳສ້າງເພແລ້ວເນາະ. ເພແລ້ວບໍ່? ບໍ່ມີນ້ຳ. ບໍ່ໄດ້ໄປແຕ່ເຫິງ. ແຕ່ວ່າເຮົາເບິ່ງຄວາມຄຸ້ມຄ່ານີ້ ຄຸ້ມຄ່າເດ້. ເອີ ຈະໄປຈັບ ໂອ້ ກ້ອນດິນແຖວນັ້ນ ມັນທີ່ລາບເນາະ ເຮືອນຂ້ອຍຫັ້ນ ຈະຊິໄປໄດ້. ມັນທີ່ລາບ ແມ່ນ ມັນຄຸ້ມໄດ໋. ທີ່ລາບ ເຮືອນເຮົາກໍໄດ້ຢູ່ແລ້ວເນາະ. ທີ່ລາບກໍດີແລ້ວ ເອົາຂໍ້ນີ້ເອົາໄປກັນຄຸຍໂລດເນາະ ອ້າຍຈ້ອຍ. ເນາະ. ຄິດວ່າເປັນແສນ ສຳລັບຄລິບນີ້ ສອງແສນ ຊິໄດ້ຈົບຄລິບກ່ອນເດີ. ຈົບແລ້ວບໍ່? ແມ່ນໆ ພີ່ນ້ອງເອີຍ ກໍຈົບຄລິບກ່ອນ ຄລິບນີ້ກໍໄດ້ ຄລິບໜ້າຈັ່ງວ່າກັນ ຊິມີເລື່ອງໃດກໍໄດ້ ລໍເບິ່ງລໍຊົມນຳກັນອີກ. ດຽວຄລິບໜ້າຢູ່ຕົງນີ້. ເອົ້າ ບາດນີ້ຂ້ອຍກໍຊິໄດ້ຈົບຄືກັນ ບໍ່ຈ້ອຍໄດ້ຈົບບໍ່? ປາໂທ້ ຂ້ອຍຄືຫຼາຍແທ້ ຂ້ອຍຊິຈົບກ່ອນ ຫຼາຍນາທີພໍສົມຄວນແລ້ວພີ່ນ້ອງເອີຍ. ຈົບຄລິບໄວ້ກ່ອນ. ຍາວບໍ່? ຍາວ. ເອົາ ບາດນີ້ ໂອເຄເດີ ອ້າຍຈ້ອຍເດີ ມີແຕ່ວ່າໃຈເຢັນໆ ເລື່ອງຄ່າດອງກໍໄດ້ ໃຜກໍບໍ່ມີ ໃຫ້ແບບເຈົ້າບໍ່ມີນີ້ແລ້ວ ເພິ່ນບໍ່ມີກໍໄດ້. ແມ່ນ ຖ້າເພິ່ນ ຫຼືວ່າຄາດວ່າຊິເອົາຄ່າດອງລູກມາຈ່າຍຄ່າດອງໃຫ້ເມຍບໍ່? ເດີ ບໍ່ຂະໜາດນັ້ນແລ້ວ. ເພິ່ນທີ່ໂຕແຫຼະ ເວລາມັນບໍ່ມີ ນີ້ເດ້ເນາະ ບ່າວວຽງໄຊ. ໂອ້ ໃຜເຮັດຕຽງນີ້ ບ່າວວຽງໄຊ ແຕ່ນັ່ງແທ້. ນີ້ບໍ່? ແມ່ນ ບໍ່ຈ້ອຍ. ໂອ້ ບໍ່ທຳມະດາອີກ ຈັກໜ້ອຍບອກບ່າວຈ້ອຍ Channel ລົງນ້ຳນີ້ ຫາປາ. ເອົາ ພີ່ນ້ອງເນາະ ຈັ່ງໃດກໍທາງຄລິບນີ້ກໍບ່າວລີຊິໄດ້ຂໍໂຕລາໄປກ່ອນ ພີ່ນ້ອງເອີຍເນາະ. ບາດນີ້ຫັ້ນນະ ນີ້ລະເວົ້າພື້ນເລື່ອງອັນນັ້ນລະ ພີ່ນ້ອງເນາະ ເລື່ອງຂາຍເຮືອນນ້ອງແຕແດ່ ເພາະວ່າທາງໃຫ້ຄົນໃນໝູ່ບ້ານນັ້ນນະ ລາງເທື່ອເພິ່ນຢາກຊື້ໄວ້ກ່ອນ ເຮົາກໍເລີຍບໍ່ທັນໄດ້ຈ່າວອອກເຟສ ພີ່ນ້ອງເນາະ. ໝູ່ຄູ່ຖາມ ເຮົາກໍເລີຍບອກໝູ່ຄູ່ ໃຫ້ລາວ ລາວຖາມເທົ່າໃດ ເຮົາກໍເລີຍບອກໃຫ້ລາວ ຊັ້ນຊະ ເທື່ອລາວມີພີ່ນ້ອງ ລາວຢາກໄດ້ກໍອັນນັ້ນໄດ້ ໄດ້ຍິນທາງຜູ້ຫຼັກຜູ້ໃຫຍ່ຫັ້ນລະ ເວົ້າອີ່ຫຼີກໍໄດ້ເນາະ ອັນນີ້ກໍໄດ້ ເຮົາກໍບໍ່ແມ່ນເວົ້າໂດຍພາລະການໄດ໋ພີ່ນ້ອງເອີຍເນາະ. ຄັນພີ່ນ້ອງ ມີພີ່ນ້ອງຢາກໄດ້ກະ ມັນຄຸ້ມຄ່າ ແລ້ວກະຢາກໃຫ້ທາງດ້ານນ້ອງໆ ນ້ອງແຕນີ້ນະ ມີບ່ອນຢູ່ບ່ອນເຊົາ ມີບ່ອນຫຼັກໝັ້ນທີ່ຢູ່ຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ສະບາຍດີເດີ.